ຂ່າວດ່ວນ, ສະຫະລັດອາເມລິກາປະກາດຫ້າມພົນລະເມືອງລາວເດີນທາງເຂົ້າປະເທດແບບເຕັມຮູບແບບ Full Travel Ban. ວໍຊິງຕັນ ດີຊີ ປັດຈຸບັນ ສປປ ລາວ ແມ່ນໜຶ່ງໃນເຈັດປະເທດໃໝ່ທີ່ຖືກລັດຖະບານສະຫະລັດອາເມລິກາ ພາຍໃຕ້ການນຳພາຂອງປະທານາທິບໍດີ ໂດນັລ ທຣຳ ສັ່ງຫ້າມເດີນທາງເຂົ້າປະເທດແບບເຕັມຮູບແບບ. ລາຍລະອຽດຂອງຄຳສັ່ງ. ຄຳປະກາດດັ່ງກ່າວມີຂຶ້ນໃນວັນທີ 16 ທັນວາທີ່ຜ່ານມາ, ຊຶ່ງຖືວ່າເປັນການຍົກລະດັບມາດຕະການທີ່ຮຸນແຮງຂຶ້ນຈາກກ່ອນໜ້ານີ້ໃນຕົ້ນເດືອນທັນວາ ທີ່ປະເທດລາວພຽງຈະຖືກລະງັບການດຳເນີນການດ້ານຄົນເຂົ້າເມືອງຊົ່ວຄາວ, ສົ່ງຜົນກະທົບຕໍ່ໃບຂຽວ, ການຂໍສັນຊາດ ແລະ ການຂໍລີ້ໄພ. ພາຍໃຕ້ຄຳສັ່ງໃໝ່ນີ້, ປະເທດລາວໄດ້ປ່ຽນສະຖານະຈາກການຢູ່ພາຍໃຕ້ຂໍ້ຈຳກັດບາງສ່ວນ partial restrictions ມາເປັນຂໍ້ຈຳກັດແບບເຕັມຮູບແບບ full restrictions. ສາເຫດທີ່ຖືກສັ່ງຫ້າມ. ທາງການສະຫະລັດອາເມລິກາໄດ້ລະບຸເຫດຜົນຫຼັກໃນການຍົກລະດັບຄັ້ງນີ້ວ່າ ອັດຕາການຢູ່ເກີນກຳນົດວີຊາ overstay rate ຂອງຄົນລາວຢູ່ໃນສະຫະລັດມີຕົວເລກທີ່ສູງ, ການຂາດຄວາມຮ່ວມມືໃນການຮັບເອົາພົນລະເມືອງຂອງຕົນເອງກັບຄືນປະເທດ repatriation ໃນໄລຍະຜ່ານມາ. ປະເທດອື່ນໆທີ່ຖືກຜົນກະທົບ. ນອກຈາກລາວແລ້ວ, ປະເທດທີ່ຖືກຍົກລະດັບເປັນການຫ້າມແບບເຕັມຮູບແບບໃນຮອບນີ້ປະກອບມີ ອາຟຣິກາ, ເຊຍຣາເລໂອເນ, ບູກິນາຟາໂຊ, ມາລີ, ນີເຊ ແລະ ຊູດານໃຕ້, ຕາເວັນອອກກາງ, ຊີລີ ແລະ ຜູ້ຖືໜັງສືຜ່ານແດນປາເລສໄຕນ. ນອກນີ້ຍັງມີລາຍຊື່ອີກ 17 ປະເທດທີ່ຖືກສັ່ງຫ້າມທັງໝົດ full ban ມີທັງໝົດ ແລະ ໜຶ່ງເຂດປົກຄອງ ປະກອບມີ ອັຟການິສຖານ, ມຽນມາ, ຊາດ, ກົງໂກ, ເອກວາດາລຽນກິນີ, ເອຣິເທຣຍ, ເຮຕິ, ອີຣານ, ລີບີ, ໂຊມາລີ, ຊູດານ, ເຢເມນ, ລາວ, ເຊຍຣາເລໂອເນ, ບູກິນາຟາໂຊ, ມາລີ, ນີເຊ, ຊູດານໃຕ້, ຊີລີ ແລະ ຜູ້ຖືເອກະສານເດີນທາງຂອງອົງການປົກຄອງປາເລສໄຕນ. ປະເທດທີ່ຖືກຈຳກັດບາງສ່ວນມີ 19 ປະເທດ ເຊັ່ນ ໄນຈີເຣຍ, ເຊເນກອລ, ຕັງຊາເນຍ, ກູບາ, ເວເນຊູເອລາ ແລະ ອື່ນໆ, ໂດຍຈະມີການລະງັບວີຊາບາງປະເພດ ເຊັ່ນ ວີຊາທ່ອງທ່ຽວ B1 B2, ວີຊານັກຮຽນ F, M ແລະ ວີຊາແລກປ່ຽນ J. ຂໍ້ຍົກເວັ້ນ. ມາດຕະການນີ້ຈະບໍ່ນຳໃຊ້ກັບບຸກຄົນດັ່ງຕໍ່ໄປນີ້: ຜູ້ທີ່ມີບັດຂຽວ lawful permanent residents, ຜູ້ທີ່ມີວີຊາທີ່ຍັງບໍ່ທັນໝົດອາຍຸ ນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ, ນັກການທູດ ຫຼື ບຸກຄົນທີ່ເດີນທາງມາເຮັດວຽກໃຫ້ອົງການຈັດຕັ້ງສາກົນ, ນັກກິລາ ຫຼື ບຸກຄົນທີ່ໄດ້ຮັບການຍົກເວັ້ນເປັນກໍລະນີພິເສດເພື່ອຜົນປະໂຫຍດຂອງຊາດ. ທຳນຽບຂາວລະບຸວ່າ ມາດຕະການນີ້ມີຄວາມຈຳເປັນຕໍ່ຄວາມໝັ້ນຄົງຂອງຊາດ ເພື່ອປ້ອງກັນບຸກຄົນທີ່ອາດຄຸກຄາມຊາວອາເມລິກາ ຫຼື ທຳລາຍຄວາມໝັ້ນຄົງຂອງວັດທະນະທຳ ແລະ ການປົກຄອງຂອງສະຫະລັດ. ໝາຍເຫດ: ຄຳສັ່ງໃໝ່ນີ້ຈະມີຜົນບັງຄັບໃຊ້ຢ່າງເປັນທາງການໃນເດືອນມັງກອນປີ 2026. ກະຊວງການຕ່າງປະເທດແຈ້ງສະຫະລັດອາເມລິກາຍຸຕິການອອກວີຊາເຂົ້າປະເທດໃຫ້ປະຊາຊົນລາວຢ່າງເຕັມຮູບແບບ, ອີງຕາມການປະກາດຄຳສັ່ງຂອງທ່ານ ໂດນັລ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ໃນວັນທີ 16 ທັນວາ 2025 ກ່ຽວກັບການຈັດຕັ້ງປະຕິບັດມາດຕະການຈຳກັດ ແລະ ເພີ່ມຄວາມເຂັ້ມງວດຕໍ່ການອອກວີຊາເຂົ້າອອກສະຫະລັດອາເມລິກາ ສຳລັບພົນລະເມືອງຈາກບາງປະເທດ. ການເພີ່ມມາດຕະການໃໝ່ຄັ້ງນີ້ ແມ່ນມີການສັ່ງໃຫ້ຈຳກັດ ແລະ ເຂັ້ມງວດການອອກວີຊາຢ່າງເຕັມຮູບແບບ full restrictions ສຳລັບ 19 ປະເທດ, ລວມທັງ ສປປ ລາວ, ຊຶ່ງກ່ອນໜ້ານີ້ ສປປ ລາວ ຖືກຈັດຢູ່ໃນລາຍຊື່ປະເທດທີ່ຖືກຈຳກັດການອອກວີຊາບາງສ່ວນ. ມາດຕະການໃໝ່ດັ່ງກ່າວນີ້ຈະມີຜົນບັງຄັບໃຊ້ນັບຕັ້ງແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ, ໝາຍຄວາມວ່າ ພົນລະເມືອງລາວທີ່ຖືໜັງສືຜ່ານແດນທົ່ວໄປ ຈະບໍ່ສາມາດໄດ້ຮັບວີຊາເພື່ອເດີນທາງເຂົ້າປະເທດ ສ.ອາເມລິກາໄດ້ໃນທຸກກໍລະນີ, ເນື່ອງຈາກວ່າຝ່າຍ ສ.ອາເມລິກາ ຈະບໍ່ອະນຸຍາດອອກວີຊາໃຫ້ແກ່ປະຊາຊົນທີ່ມີຈຸດປະສົງຈະເດີນທາງໄປທ່ອງທ່ຽວ, ດຳເນີນທຸລະກິດ, ໄປເຮັດວຽກ, ໄປຝຶກອົບຮົມ ແລະ ສຶກສາ, ພະນັກງານຂອງພາກເອກະຊົນທີ່ຈະໄປຝຶກງານ, ສຳມະນາ ຫຼື ເຂົ້າຮ່ວມໂຄງການແລກປ່ຽນຕ່າງໆ ຈະບໍ່ໄດ້ຮັບການພິຈາລະນາການອອກວີຊາ. ການຈຳກັດວີຊາຂໍອະນຸມັດເອົາຄົນໄປຢູ່ນຳ ເຊັ່ນ ຄູ່ໝັ້ນ, ເອົາລູກລ້ຽງໄປຢູ່ນຳ, ຄູ່ຜົວເມຍ, ຄອບຄົວຍາດພີ່ນ້ອງ ແລະ ອື່ນໆ. ສຳລັບພົນລະເມືອງລາວທີ່ຖືໜັງສືຜ່ານແດນນັກການທູດ ແລະ ລັດຖະການ ແມ່ນໄດ້ຮັບການຍົກເວັ້ນ ແລະ ຍັງສາມາດເດີນທາງເຂົ້າປະເທດ ສ.ອາເມລິກາໄດ້ຢ່າງເປັນປົກກະຕິ ບົນພື້ນຖານການອະນຸມັດໃຫ້ວີຊາຂອງປະເທດເຈົ້າພາບເປັນແຕ່ລະກໍລະນີ, ເຊັ່ນ ການເດີນທາງໄປປະຕິບັດໜ້າທີ່ການທູດ, ການເຂົ້າຮ່ວມກອງປະຊຸມສາກົນ ແລະ ວຽກງານອື່ນໆທີ່ເປັນທາງການ. ດ້ວຍເຫດຜົນດັ່ງກ່າວ, ຈຶ່ງແຈ້ງໃຫ້ປະຊາຊົນລາວບັນດາເຜົ່າ ເພື່ອຊາບ ແລະ ພິຈາລະນາຫຼີກລ່ຽງການຍື່ນໃບສະໝັກໄປລົງທະບຽນ ແລະ ເສຍຄ່າທຳນຽມ ເພື່ອຂໍອອກວີຊາເຂົ້າສະຫະລັດອາເມລິກາໃນໄລຍະນີ້, ເນື່ອງຈາກວ່າບັນດາທ່ານຈະມີຄວາມສ່ຽງສູງທີ່ຈະບໍ່ໄດ້ຮັບການພິຈາລະນາອອກວີຊາ ແລະ ອາດຈະເສຍເງິນຄ່າທຳນຽມວີຊາ ໂດຍປາສະຈາກການໄດ້ຮັບວີຊາ. ພໍແຕ່ຂ່າວນີ້ກະຈາຍອອກໄປຢ່າງກວ້າງຂວາງຕາມແຫຼ່ງຂ່າວຕ່າງໆ, ກໍມີຄົນລາວຈຳນວນຫຼາຍກໍໄດ້ສະແດງຄວາມຄິດເຫັນວ່າ ຫ້າມໂລດ ບໍ່ແຄດອກ, ບໍ່ສົນໃຈດອກ, ທ່ຽວຢູ່ລາວ ແລະ ປະເທດອື່ນພໍໄດ້, ເຊີນຫ້າມໂລດ, ບໍ່ໄດ້ງຶດ, ບໍ່ມີແຜນໄປຢູ່ແລ້ວ, ໃຫ້ມັນຍຸຕິແບບນີ້ໄປ 100 ປີເລີຍ, ບໍ່ໄດ້ໄປຂໍເຂົ້ານຳເມກາມາດິນ, ດີແລ້ວ, ຄົນລາວເອົາເງິນໄປເສຍຄ່າທຳນຽມມື້ລະ 100 ຕໍ່ຄົນ. ແລະ ຍັງມີອີກຫຼາຍໆຄອມເມັນ, ໂດຍສ່ວນໃຫຍ່ບອກວ່າ ບໍ່ໄດ້ງໍ, ບໍ່ໄດ້ແຄອາເມລິກາ. ນີ້ແມ່ນຄວາມຄິດເຫັນຂອງຄົນລາວຈຳນວນບໍ່ໜ້ອຍ. ມັນໄດ້ສະແດງອອກໃຫ້ເຫັນວ່າ ຄົນລາວກໍມີສັກສີ, ໃຜແຄກໍແຄຕາມ, ໃຜບໍ່ແຄກໍບໍ່ໄດ້ງໍໄດ້ແຄຄືກັນ. ຈັ່ງແມ່ນໂພດ. ກ່ອນໜ້ານີ້ຍັງສົ່ງສານອວຍພອນວັນຊາດລາວຄົບຮອບ 50 ປີຢູ່. ໂດຍລາຍລະອຽດເພິ່ນຂຽນ, ທ່ານ ໂດນັລ ທຣຳ ປະທານາທິບໍດີສະຫະລັດອາເມລິກາ ສົ່ງສານອວຍພອນວັນຊາດລາວຄົບຮອບ 50 ປີ. ທ່ານ ທອງລຸນ ສີສຸລິດ ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບສານອວຍພອນຈາກທ່ານ ໂດນັລ ເຈ ທຣຳ ປະທານາທິບໍດີແຫ່ງສະຫະລັດອາເມລິກາ ເນື່ອງໃນໂອກາດວັນຊາດ ກໍຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ເນື້ອໃນສານໄດ້ລະບຸວ່າ, ໃນນາມລັດຖະບານ ແລະ ປະຊາຊົນສະຫະລັດອາເມລິກາ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດຊຶ້ງມາຍັງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໂອກາດວັນຊາດຂອງທ່ານ. ຖືໃນໂອກາດອັນສຳຄັນຍິ່ງນີ້, ສະແດງຄວາມຍົກຍ້ອງນ້ຳໃຈແຫ່ງຄວາມອົດທົນ, ຄວາມສາມັກຄີເປັນປຶກແຜ່ນ ແລະ ຄວາມມານະພະຍາຍາມອັນແຮງກ້າຂອງປະຊາຊົນລາວ. ພ້ອມທັງຖືເປັນໂອກາດທົບທວນການພົວພັນຮ່ວມມືລະຫວ່າງສອງປະເທດຂອງພວກເຮົາທີ່ເພີ່ມຂຶ້ນເປັນກ້າວມາ. ສະຫະລັດອາເມລິກາມີຄວາມພາກພູມໃຈໃນການເປັນຄູ່ຮ່ວມມືກັບ ສປປ ລາວ, ຊຶ່ງໄດ້ນຳມາຊຶ່ງຜົນປະໂຫຍດຮ່ວມກັນໃຫ້ແກ່ປະຊາຊົນຂອງທັງສອງຊາດ. ຕະຫຼອດຫຼາຍປີທີ່ຜ່ານມາ, ການຮ່ວມມືຂອງສອງປະເທດພວກເຮົາໄດ້ກວມລວມເອົາຫຼາຍຂົງເຂດ, ລວມທັງການພັດທະນາເສດຖະກິດ, ການສຶກສາ, ສາທາລະນະສຸກ ແລະ ການປິ່ນປົວບາດແຜແຫ່ງສົງຄາມ. ສະຫະລັດອາເມລິກາຫວັງເປັນຢ່າງຍິ່ງວ່າຈະສືບຕໍ່ເຮັດວຽກຮ່ວມມືກັບ ສປປ ລາວ ເພື່ອກ້າວໄປສູ່ເປົ້າໝາຍຮ່ວມກັນ, ພ້ອມທັງສົ່ງເສີມສັນຕິພາບ, ສະຖຽນລະພາບ ແລະ ໂອກາດອັນດີໃຫ້ແກ່ພາກພື້ນນີ້. ຂ້າພະເຈົ້າຂໍອວຍພອນໃຫ້ພະນະທ່ານມີຄວາມເບີກບານມ່ວນຊື່ນໃນການສະເຫຼີມສະຫຼອງວັນທີ່ມີຄວາມໝາຍສຳຄັນນີ້ ແລະ ຂໍອວຍພອນໃຫ້ປະເທດລາວຈົ່ງເຕັມໄປດ້ວຍຄວາມສຳເລັດ ແລະ ຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນໄປໃນອະນາຄົດ. ດ້ວຍຄວາມນັບຖື, ໂດນັລ ເຈ ທຣຳ. ມາບັດນີ້ ປ່ຽນໄວຂະໜາດເນາະຄົນປະເທດນີ້.